ພື່ອທາງພໍ່ຊ່າງລາວເມືອນີ້ກະເປັນຫຼາຍຢ່າງຢູ່ດອກ. ໂອ້. ໂທ້ເນາະ ພີ່ນ້ອງເອີຍ ຫົວຫຍຸ້ງຫົວຍອງເບິດເລີຍເນາະ. ເອົາ ຫຼັງຈາກອອກມາແຕ່ບ້ານໜອງຫົວເພິ່ນເນາະ ພີ່ນ້ອງເອີຍ ບ່າວໄລກໍໄດ້ເດີນທາງລົງມາຮອດບ້ານນ້ອງບຸນທະວີ ຫຼືວ່ານ້ອງສາຍຟ້າເພິ່ນເນາະ ພີ່ນ້ອງເອີຍ. ກະແວະເຂົ້າຫານ້ອງສາຍຟ້າເພິ່ນກ່ອນເນາະ ພີ່ນ້ອງເອີຍ ກ່ອນກັບເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ພົບເຈີກັນຊ່ວງຄ່ອຍຄ່ຳລົງແລງເນາະ ພີ່ນ້ອງເອີຍ. ໂທ້ ໃສພໍ່ຊ່າງເພິ່ນເມືອແລ້ວບໍ່ນີ້ເນາະ? ຢູ່ຢູ່ບໍ່? ໂອ້ ພີ່ນ້ອງເອີຍ ໂທ້ ອອກກຳລັງກາຍກັນແດ່ເນາະ ທາງນັ້ນເນາະ. ໂອ້ ໂທ້ ຄັກໆໆໆ ໂດຍ ສະບາຍດີ ສະບາຍດີ ໂດຍ ແມ່ນ ຫາຊິມາ. ໃສຄືງຽບແທ້? ທາງພໍ່ຊ່າງເມືອບໍ່? ຍັງ. ໃສຫະ? ເດ້ ຢູ່ໃນ. ແມ່ນບໍ່? ອໍ ລາວເຮັດວຽກຢູ່ໃນບໍ່? ສະບາຍດີເດີ. ໂດຍ. ໂອ້ ໄດ້ໄມ້ໃໝ່ບໍ່? ບໍ່ໄດ້ ອັນເກົ່າຫັ້ນແຫຼ້ວ ສາກນຳອັນໝູ່ເດ້. ກ່ອງມັນຕາຍ. ໂດຍ. ໄມ້ນະ. ພາກັນລົງມາບໍ່? ແມ່ນ ຫາຊິລົງມານີ້. ຂຶ້ນໄປ ກິນຫຍັງອະ? ສັກຈັກມື້ວະ? ສາມມື້ ສາມມື້ ສີ່ມື້. ອາດຈະໄປລົງມາໄວເນາະເຈົ້າເນາະ. ຮະ? ໄປລົງໄວມາໄວເນາະ. ແມ່ນ ຫາຊິໄປລົງມາໄວເນາະ. ແນວໃດວະ? ເອົາ ຫາແຕ່ໄປລົງມາໄວເນາະ. ໂດຍ. ຄິດຮອດເມຍບໍ່? ກໍເງິນເບິດ. ໂອ້ ເງິນ ເງິນເບິດແດ່ ຄິດຮອດເມຍແດ່. ຫຼັກໆ ກໍເງິນເບິດອີກ. ເງິນເບິດນຳແດ່. ມັນມີຫຼາຍປັດໄຈຢູ່. ແລ້ວມັນຄືວ່າເມຍເຂົ້າໂຮງໝໍດີແລ້ວບໍ່? ກະຍັງບໍ່ດີປານໃດແຫຼະ ຍັງເຈັບຢູ່ ຍັງອ່ອນໆ ແອດໆ. ສະບາຍດີ ສະບາຍດີ. ມາລຸງ. ໄປໃສອີກແລ້ວອ້າຍນະ? ໄປອີກແລ້ວບໍ່? ນອນ. ອໍ ນອນ ນອນ. ອໍ ກະດຽວວ່າໄປປະອີກແລ້ວ. ກິນເຂົ້າກັບໄຂ່. ໃສ ໄປເບິ່ງທາງພໍ່ຊ່າງເພິ່ນກ່ອນເດີ. ໂດຍ ໂດຍ. ໃສ ໂອ້ ຢູ່ນີ້ເນາະ. ໂດຍ ສະບາຍດີເດີເນາະ. ປ້າ ມີແຕ່ອາຫານການກິນນີ້ເນາະ ເຕັມຢູ່. ມາແຕ່ມື້ນັ້ນຍັງບໍ່ໄດ້ເມືອເລີຍບໍ່? ບໍ່ ມື້ວານນີ້ເມືອ. ມື້ວານນີ້ເມືອ. ໂດຍ. ເມືອຢ້ຽມເບິ່ງໄດ້ກອກນ້ຳນະ. ເຂົາຫັກທໍ່ໄປໄດ໋. ເມືອສົ່ງສະການພີ່ນ້ອງ. ອໍ ສົ່ງສະການ. ອໍ ຄ່ຳມືດຍັງບໍ່ເຊົາຢູ່ເນາະ. ໂດຍ ສະບາຍດີ ສະບາຍດີ. ໂອ້ ເຮັດອີ່ຫຼີນີ້. ຍັງເຫຼືອຈັກຫ້ອງນີ້ພໍ່? ເຫຼືອຫ້ອງໂຕທາງເຂົ້ານະ. ໂອ້ຍ ເຂົາແລ້ວເມືອນຳກັນ. ເມືອເບິ່ງໄມ້ ເມືອວຽກແດ່ ໄມ້ເຈົ້າສັ່ງມາແລ້ວເນາະ ໄມ້ເຈົ້າເນາະ. ແມ່ນແລ້ວ ແຕ່ວ່າເມືອໄວ້ນຳເຂົາ. ແມ່ນ ໂອ້ເນາະ ເບິ່ງຄລິບອັນໃຜເນາະ ຄືວ່າເຮັດຍາມມື້ຄືນເລີຍບໍ່? ແມ່ນ. ຄລິບບໍ່ດີບໍ່? ແມ່ນ. ອໍ ໂທ້ ມັນບໍ່ແລ້ວ ຢາກໃຫ້ແລ້ວແລ້ວ ຢາກເມືອແລ້ວ ຢາກເມືອເນາະ ຢູ່ຫຼາຍເດືອນແລ້ວເນາະ. ຈັກເດືອນໄດ້ຢູ່ນີ້? ໂຍ ເດືອນປາຍໆ ແລ້ວໄດ໋ ເດືອນປາຍໄດ໋ນີ້ເນາະ. ແມ່ນ ວ່ານະ ຜູ້ດຽວແງມໆ ໄປໃສ່ຫາເຈົ້າວ່າ ຫາຄົນງານໃຫ້ແດ່. ຫາຄົນງານ ໃຫ້ເຮົານີ້ບໍ່ ຫາຄົນງານໃຫ້? ຍັງວ່າໄດ້ແຖວທົ່ງຢາງວ່າ. ອໍ ກິນນ້ຳກະ 120,000 ເອົາ ໄປເນາະ ຂຶ້ນໃຫ້ຄັນສ້າງ 200,000 ວ່າ. ມາຊ່ອຍມືນີ້ແຫຼະ. ມັນໃຫ້ມັນແລ້ວໄວ. ໂອ້ ເຈົ້າແຮ່ງດຶງໄດ້ອາຍເດ້ ຄົນດົງບາງຢາງຮະ ໃຫ້ເຮົາໄປຖາມໃຫ້ແຮ່ງແລ້ວແລ້ວເຮົານີ້ ເນາະ. ຍອມໂລດ. ແລ້ວກໍໝໍປ່ຽນມາ ໝໍຕຸກກໍຍັງຄາ ງານຢູ່ບ້ານປາໄຫຼບໍ່ເບິດຈັກເທື່ອ. ໂອ້ຍ ຍັງບໍ່ທັນໃຈເພິ່ນນີ້ແຫຼະ. ມາແຕ່ 3 ໂມງພຸ້ນ. ຮະ? ໃຜ? ບ່າວເງາະອັນນັ້ນ. ກິນເຫຼົ້າກິນເບຍ ຫານະ ອາໂລນະ. ລາວມີເງິນບໍ່ເນາະ ລາວກິນແຫຼະ. ມີເຮົາກໍກິນ. ເຮົາບໍ່ມີເຮົາກໍບໍ່ກິນ. ອັນນີ້ເພິ່ນດອກ ບໍ່ໄດ້ດອກໃຈເພິ່ນ. ໃຈເຮົານີ້ແຫຼະ ມີໃຫ້ເຊົາແດ່ ເຊົາແດ່ກະມັນເຊົາກໍບໍ່ແລ້ວ ເຊົາບໍ່ແລ້ວເທື່ອເນາະ. ເຮັດໄປນັ້ນ ນອນຢູ່ພັດຄືວ່າຍາມຄືແຕ່ຈະເຮັດ. ເຮົາກໍຫາຊິລົງມາ ເຮົາກໍ ໂອ້ ເມືອບ້ານເນາະ. ຊິເມືອບ້ານນີ້ ກໍພໍດີແວະ. ຈັກໂມງຂຶ້ນມາ? ຮະ? ຂຶ້ນສວຍບໍ່ ຫຼືບໍ່ໄດ້ຂຶ້ນເລີຍ? ໃສ? ເຈົ້າບໍ່ໄດ້ຂຶ້ນເໜືອບໍ່? ບໍ່ໄດ້ຂຶ້ນເນາະ. ອັນນີ້ຄັນທັນຂີ່ລົດມາສາມພາກຄ່ຳ. ຊິເມືອມື້ນີ້ບໍ່ເຈົ້າກະ? ເອີ ຊິເມືອເຈົ້າໄມ້ເອົາຫຍັງນີ້. ເມືອນຳນ້ອງນິວກໍໄດ້ລະຫວາ. ເບິ່ງກ່ອນ ໃຫ້ເພິ່ນອອກກ່ອນ ເຮົາປັ່ນແລ້ວ. ໂອ້ ເຈົ້າຊິນີ້ໃຫ້ແລ້ວພຸ້ນບໍ່? ແລ້ວບໍ່ເປັນ ໂດຍລົດໂດຍສານບໍ່ມີດອກຄ່ຳເລີຍ. ບໍ່ມີກໍນອນຕິ. ເບິ່ງລົດເບົາດີ. ສາຍພາກຄ່ຳ ຖ້າເບິ່ງລົດເບົາດີຫັ້ນແຫຼະ. ເບົາດີປົກກະຕິລາວມາແລ້ວບໍ່ຊ່ຳນີ້? ສ່ວນໂຕນີ້ ເທື່ອກໍຄ່ຳເນາະ. ສ່ວນໂຕນີ້ຄ່ຳ ລາວສາຍຄ່ຳຢູ່ແລ້ວ ທາງເບົາດີ. ທາງນອກ ທາງນອກແລ້ວບໍ່ ທາງນອກ? ຍັງ ໂອ້ ຍັງຫຼາຍຢູ່ເດ້ນີ້ເນາະ. ຍັງດົນຢູ່. ຊ່ວຍເດ້ ປວດແຂນສັ່ນໄຫຼ. ບານປະຕູກໍທັນໄດ້ເຂົ້າເນາະ. ຍັງ. ສາບນີ້ເພິ່ນໃຫ້ເທົ່າໃດຊັ້ນນີ້ ໂບ? 17,000. 17,000 ນອກໃນ. ແມ່ນ. ເທພື້ນນຳ? ບໍ່ ເທພື້ນຕ່າງຫາກ. ເທພື້ນຕ່າງຫາກ. ເທພື້ນຕິດບານ ຢູ່ນຳງານນະ. ເທພື້ນຕິດບານໄດ້ລົມແລ້ວບໍ່? ລົມກັນແລ້ວ ແຕ່ວ່າເພິ່ນຍັງໃຫ້ເຮັດໂບກບໍ່? ນ້ຳໃສ່ມາປັ່ນອີກທີ ປາດລົງມາ. ໃສ່ໄອ້ນີ້ບໍ່ ປັ່ນເອົານະ? ແມ່ນ. ເອີ ໄດ້ປວດແຂນນີ້ ມັນສະບາຍ. ບໍ່ໄຫວແລ້ວເນາະ ຍັງດີແຕ່ເມຍມາຊ່ອຍເນາະ. ໂອ້ ໄດ້ມື້ໜຶ່ງ 10 ປາຍກະເລ ເຜີໆໄດ້ 20 ກະເລ ກໍໂອເຄຢູ່ ສອງຜົວເມຍ. ປົກກະຕິເຮັດກັບລູກນ້ອງກໍບໍ່ໄດ້ສູ້ຫຼາຍເດ້ ຫຼືມັນກໍບໍ່ໄດ້ຫຼາຍເດ້ ອາໄສເຮົາຊ່ວຍໄດ້ແຮງຊື່ໆ ເຮົາບໍ່ເມື່ອຍ ອັນນີ້ເຮົາກໍເມື່ອຍ. ໂອ້ຍ ກໍຄືເຈົ້າເຮັດເຮືອນສະແຕວກໍຫຼາຍຄົນ ກໍຄືຈັ່ງວ່າດົນຢູ່ໃດ໋ ຫຼາຍມື້ຢູ່ໃດ໋. ບໍ່ ຕອນໂບກໂຕອັນນັ້ນຫັ້ນ ເຮົາເຮັດແຕ່ຫຼັງຄາເດ້. ໂຕໂບກໂຕນັ້ນເຮົາປະໃຫ້ເຂົາ ມັນມີງານ ເພາະວ່າກະທົບກັບໂຮງຮຽນເດ້. ອໍ ໂຮງຮຽນກໍເຮັດ ແລ້ວກໍເລີຍຫຼາຍອັນຫຼາຍຢ່າງ ແລ້ວມັນຫຼາຍຄົນວ່າ ແລະ ຮັບງານເຮັດສອງຄົນກັບເມຍນີ້ ຮັບເຕັມໆໂລດ. ແມ່ນ. ບໍ່ຕ້ອງອອກໄປໃສ່ເງິນກັນເນາະ. ມັນຊື້ກໍມັນເປືອງເງິນຄ່າລົດກັບຊື້ເຂົ້າແປ້ງໃຫ້ເມຍ. ໃຊ່ ຄືວ່າມື້ນັ້ນຄືວ່າຖ້າເອົາລົດ ຊື້ແລ້ວບໍ່ລົດ? ຍັງບໍ່ຊື້ ຍັງບໍ່ທັນໄດ້ເວົ້າ ອົດເອົາກ່ອນ ອົດເອົາກ່ອນ. ຫາເງິນມັນໄດ້ ມັນຫຼາຍຢ່າງ. ເພາະວ່າເຮັດໂຄງຫຼັງຄາ ບັດສົມມຸດຊື້ລົດເບິດ ໝູ່ມາຊ່ອຍ ເອົາໄປສັ່ງໃຫ້ໝູ່ກິນອີກ ເພິ່ນວ່ານະ. ພໍໄດ້ເງິນ ໂດຍ ໂດຍ ພໍໄດ້ເພີ່ມໃຫ້ໝູ່ແດ່. ດຽວເຮົາກໍຫາໄປກ່ອນ. ໂດຍ. ຢາກໄດ້ກໍຢາກໄດ້ຂອງຄັກໆເດ້. ໄດ້ແລ້ວ ປ່ອຍໄປກ່ອນ. ແປງເອົາຕົວເກົ່າ ຍາມໃດກໍຈັກໜ້ອຍກໍເພບໍ່ໄຫວ. ໂດຍ. ວັນນັ້ນນະ ໃຊ່ ດອກໄຟຕົວໜຶ່ງ ມັນສາຍໄຟຫຼຸດນັ້ນນະ ເບິ່ງຜູ້ບອກເພິ່ນເດີ. ແນວໃດ? ນະ ດອກໄຟ ມີແຕ່ໂຕໜຶ່ງມັນສາຍຂາດເທິງ ໄຟໄໝ້. ຊື້ມາລຸຍໃໝ່ມາໃສ່. ເອີ ເຂົາຊື້ແລ້ວໂຕໜຶ່ງ ໂຕໜຶ່ງເຂົາຊື້ແລ້ວໂຕໜຶ່ງ. ຊື້ສາຍໄຟ ໂອ້ຍ ມາໃສ່. ເອີ ຈະໄດ້ເຖິງ. ນ້ອງນິວກັບຈັກໂມງຊະ? ໜ້າຈະຄ່ຳພຸ້ນແຫຼະ. ເອີ ທາງພໍ່ຊ່າງເພິ່ນວ່າຢາກເມືອນຳ. ໂອ້ ໄດ້ ໄດ້ ໄດ້. ເມືອກວດເບິ່ງໄມ້ນະ ຢ້ານເພິ່ນໄມ້ຕ່ຳ ຢ້ານປວກ ເພາະວ່າໄມ້ເປັນພະຍາດ. ໂດຍ ໂດຍ ບໍ່ຍາກດອກ ແມ່ຊ່າງກໍເມືອບໍ່? ບໍ່ ໃຫ້ເພິ່ນຢູ່ຫ້ອງຊາຍ ເພາະວ່າຊາຍເຮົາບໍ່ໄຫວແລ້ວມື້ນີ້ ມັນຊາ. ອໍ ຊາຍເຮົາໄຫວນີ້ ມີຜູ້ຊ່ວຍຊາຍນີ້ເຮົາໄຫວ ເພາະວ່າເຮົາ ນອນໃກ້ນອນບໍ່ມີຫຍັງ. ໂອ້ຍ ຢ້ານນະ. ກ້າຢູ່ບໍ່ນອນຜູ້ດຽວ? ກ້າຢູ່ດອກ ນອນກັບສາຍຟ້ານະ. ຊ່ຳ ຊ່ຳລູກຊາຍເຈົ້າແຫຼະຫັ້ນກະ ນອນກັບສາຍຟ້ານະ. ແມ່ ແມ່ ນີ້ເບິ່ງນີ້ ເບິ່ງ ໃຫ້ເບິ່ງໂທລະສັບນຳບໍ່? ແມ່ນ. ເພິ່ນແພງເດ້. ວ່າງ່າຍໆ ສາຍຟ້າກະ ມັນບໍ່ມີຄົນແບບນີ້ນະເນາະ. ໂດຍ ແມ່ນ. ມັນບໍ່ມີຄົນຢູ່ນຳ ໃຫ້ຄວາມອົບອຸ່ນເພິ່ນ. ແມ່ນ. ມີແຕ່ຕໍ່ເຂົ້າບໍ່ດ້ວຍເກົ່າຢູ່ເບິດ. ໂຕໜຶ່ງສາຍຟ້າມາກ ມັນເຫຼືອໂຕດຽວ ມາໃສ່ພໍດີ. ເອົາບໍ່ໂກ ເອີ ມາແລ້ວ ປັດເບິ່ງແລ້ວກະແລ້ວເນາະ ໂຕລຸ່ມ. ມື້ນີ້ໄດ້ຊ່ຳນີ້ບໍ່ມື້ນີ້? ໂອ້ ທາງຫຼັງນຳ. ໂອ້ ໄດ້ຫຼາຍໄດ໋ມື້ນີ້. ອໍ ເລື່ອງກະແມ່ນ ເພາະວ່າພາໂຕນີ້ມັນສູງເດ້ ມັນແຫຼະ. ໂອ້ ໂຄງໄມ້ໃຊ້ໃຫຍ່ກວ່ານີ້ແທ້. ໂອ້ ເທົ່າໃດນີ້ນະ? ຈັກເພິ່ນຊື້ໃຫ້ນະ ໃຫຍ່ ບ່າວລີມ. ໂອ້ ໃຫຍ່ແທ້ເນາະ. ຄັກຢູ່. ແຈ້ງຄັກຢູ່. ເອົາ ເອົາໃສ່ຫົວໂລດ. ຂ້ອຍເອົາມັນກວ້າງ. ເອົ້າ ໄຟບໍ່ໄດ້ເຖິງພີ້ບໍ່ ຫຼອດໄຟອີ່ຫຍັງ? ມັນຢູ່ເທິງພຸ້ນແຫຼະ ວ່າຊິມາໃຫ້ໄຕ້ເຈົ້າແຫຼະ ມັນຂາດ. ໄດ້ຢູ່ ຂອງຂ້ອຍໄດ້ຢູ່. ວ່າມັນມີໂຕລະບິດ ຫັນເອົາຫັ້ນກໍໄດ້. ໄດ້ແລ້ວບໍ່ ໄດ້ແລ້ວ. ມື້ວານນີ້ ທາງເມຍເມືອເນາະ ມື້ວານນີ້ເນາະ. ເອີ ມື້ສົງສະການ. ໂອ້ ຈັກອັນໃດຫິວເຂົ້າ ຈັກອັນໃດຢາກເຮັດວຽກເນາະ. ເອີ ໄດ້ຫຍັງຈະກິນເຂົ້າມື້ນີ້? ເອົາ ຕ້ອງກິນຊື້ເປັດນະ. ເວລາເຮັດວຽກທ້ອງຮ້ອນ. ໂດຍ ທ້ອງຮ້ອນແລ້ວມັນຕ້ອງໄດ້ກິນ. ພໍໃຫ້ມີແຮງເນາະ. ງານປູນມັນໜັກຢູ່ແລ້ວ. ເອີ ສຸດນຳງານປູນ ງານກໍ່ສ້າງນີ້ແຫຼະ ສຸດແລ້ວແຫຼະ. ບໍ່ໄດ້ຕຸ້ຍໆແນ່ ມາເຮັດນຳຂ້ອຍຈ່ອຍແລ້ວ. ໂອ້ ໃຜຕຸ້ຍໆໃນບ້ານ? ເມຍຂ້ອຍ. ເມຍເຈົ້າກໍເລີ່ມຈ່ອຍເດ້ເນາະ. ໂອ້ ໃຊ້ງານເມຍຫຼາຍເດ້ ຈັກໜ້ອຍ. ຄວາມຊາຍຕາແດດກໍມີສິດາພຸ້ນ. ມົດລູກຢ່ອນຈັ່ງບໍ່ໄດ້ລູກເດ້. ຍັງຊິເອົາຢູ່ບໍ່ລູກນີ້? ໄດ້ເອົາເລີຍ. ຢາກໄດ້ຢູ່ຕິ? ບໍ່ໄດ້ໃຫ້ເປັນງຽວໆນະ. ພໍໄດ້ເມືອ ພໍໄດ້ຫອມແກ້ມ ພໍໄດ້ຫຍອກເນາະ. ຫຍອກ ມີລູກດຽວໄປນັ້ນບໍ່ໄດ້ຄອງເດ້. ໄດ້ ມີລູກ ລູກຫຼານ ມາຫຼານກໍມາ. ຫຼານເພິ່ນນະ. ເອີ ຕ້ອງຂັດອີກເດ້ນີ້ເນາະ. ເອີ ຂຶ້ນໄປປັ່ນມັນແຫ້ງ ເອົາປັ່ນ. ເອີ ຂັດແລ້ວ ແລ້ວ ຂັດແລ້ວລົງທ້ອງ. ຢູ່ໃນຂັ້ນຕອນຂັດບັດນີ້ພີ່ນ້ອງເອີຍ. ບໍ່ຄືໄມ້ນະ ຕອກປົກໃສ່ ປົກໃສ່ແລ້ວ. ຮ້ອນໂພດ. ງານລະອຽດເນາະ. ໂອ້ ລືມກະແຈລົດຢູ່ໃນລົດ. ໂອ້ ຈອດໄວ້ຢູ່ທາງພຸ້ນ. ເອົາກະແຈກ່ອນ. ເອົາເນາະພີ່ນ້ອງເອີຍ. ໂອ້ ລືມກະແຈລົດມື້ກີ້ນີ້. ມີຫຍັງເດ້ ປິດຫຍັງເດ້ນີ້ເນາະ. ໂອ້ ເຂົ້າເພິ່ນເນາະ. ອໍ ກະໂຫຼ ຕິດກະໂຫຼອີກ ຕໍ່ອີກເດ້ນີ້ເນາະພີ່ນ້ອງເອີຍ. ໂອ້ ພໍ່ຊ່າງເພິ່ນນີ້ງານຍາວຢູ່ດອກນີ້ພີ່ນ້ອງເອີຍ. ໂອ້ ຂີ່ເປັນນະບໍ່ບັດນີ້? ເປັນແລ້ວເນາະ. ໂອ້ ລະວັງເດີ ລະວັງມັນຕົກແຕກເດີ ເດີ. ໃຜຊື້ມາກະໂຫຼນີ້? ພໍ່ນິວ. ພໍ່ນິວ. ເອີ ໂອ້ ຊິປູເບິດເລີຍບໍ່ນີ້? ປູແຕ່ສອງຫ້ອງ. ປູແຕ່ສອງຫ້ອງ. ເອີ ອັນຜູ້ຊື່ຕໍ່ນະມາແລ້ວບໍ່? ມາແລ້ວ ມາແລ້ວ ມື້ນີ້ເອົາເງິນໃຫ້ແລ້ວ. ອໍ ມອບໃຫ້ຮຽບຮ້ອຍແລ້ວເນາະ. ວ່າໄລ ນີ້ແຫຼະພີ່ນ້ອງ ວ່າໄລຢ້ານມາບໍ່ຖືກຊ່ວງນ້ອງເພິ່ນຢູ່ ກໍເລີຍ ເພິ່ນມາມື້ນີ້ບໍ່? ອໍ ກໍເລີຍຝາກໄວ້ນຳນ້ອງນິວເພິ່ນເນາະພີ່ນ້ອງ ໃຫ້ນ້ອງນິວເປັນສະພານບຸນຕໍ່. ວ່າໄລຫາຊິມາແຕ່ເໜືອພຸ້ນແຫຼະພີ່ນ້ອງເອີຍ. ບ່າວຍາວບໍ່ມາເນາະມື້ນີ້ເນາະ. ຖ້າມາກັບບ່າວດີ ປົກກະຕິບ່າວດີມາຈັກໂມງ? ຄ່ຳ ຄ່ຳເລີຍ. ມືດຕື້ໆເລີຍແຫຼະ ບ່າວດີມາເນາະ. ສາຍຄ່ຳບ່າວດີພີ່ນ້ອງເອີຍ. ເອົາໄປສີຈັກສອບລະເຂົ້ານີ້ ຍັງເຫຼືອຈັກສອບບັດນີ້? ຮະ? ເຂົ້ານີ້ ເຂົ້າເຫຼືອ 10 ຍັງເຫຼືອ 10 ສອບບໍ່ບັດນີ້? ເຫຼືອ 9 ສອບເຄິ່ງ ເຫຼືອ 9 ສອບເຄິ່ງ. ໂດຍ. ໂທລະສັບງານບໍ່ຖືກ ນີ້ລະຫັດໂທລະສັບບໍ່ຖືກ. ເອົາໃສ່ແນວໃດລະຫັດບໍ່ຖືກ? ຈຳໄດ້ຢູ່ບໍ່ລະຫັດເຈົ້າຂອງ? ຈຳໄດ້ເບິດ. ໃສ ເມືອແລ້ວບໍ່ນ້ອງນິວ? ເອົາລົດມາຈອດໄວ້ພີ້ບໍ່? ກະດຽວວ່າເມືອແຫຼະ. ນ້ອງ ເຈົ້າຢ່າຂຶ້ນງ່ອຍເດີ ມັນຕົກແຕກເດ້. ມື້ນີ້ນອນກັບເມຍພໍ່ຊ່າງເດີ ມື້ນີ້ເດີ. ທາງພໍ່ຊ່າງລາວຊິເມືອ ບໍ່ຮູ້ລະ ລາວຖ້າເມືອກັບນ້ອງນິວມັ້ງ. ລາວວ່າຢ້ານອອກກ່ອນ ໜາວ ຂັບລົດຄ່ຳບໍ່ໄດ້ ມັນໜາວ. ຈະອາບບໍ່ນ້ຳມື້ນີ້? ຈັກໜ້ອຍ ອາບໄດ້ຢູ່ບໍ່ເນາະ? ອາບຄູ່ມື້ຢູ່ບໍ່ນ້ຳນະ? ຮະ? ອາບຄູ່ມື້ເນາະ. ໃຊ້ຫາໄດ້ 50 ພັນ ບໍ່ແມ່ນເສຍໄດ້ບໍ່ 50 ພັນ? ເສຍແລ້ວ. ເອົາຝາກນຳບ່າວນິວ ຝາກໄວ້ນຳນ້ອງນິວບໍ່? ໂດຍ. ໃຫ້ບ່າວນິວຊື້ສາຍສາກມາໃຫ້. ໃຫ້ນ້ອງນິວຊື້ສາຍສາກມາໃຫ້ເນາະ. ພໍໄດ້ຢູ່ນຳໂທລະສັບນີ້ແຫຼະເນາະ ເປັນໝູ່ເນາະ. ມື້ອື່ນກໍເນັດເບິດວ່າ. ຮະ? ມື້ອື່ນກໍເນັດເບິດ. ສະໝັກລາຍເດືອນເອົາ ມັນຈັ່ງຢູ່ໄດ້ດົນ. ບໍ່ມີເງິນ ບໍ່ມີເງິນ. ໃຊ້ເງິນລະວ່າມອບໃຫ້ເດ້ຊະ ເບິດລະ. ຊື້ນົມ ຊື້ນົມເບິດລະບໍ່? ຊື້ນົມແພັກໜຶ່ງ ຊື້ນົມແພັກໜຶ່ງ. ໂດຍ. ຄືວ່າແຫຼະພີ່ນ້ອງເອີຍ ເຄື່ອງຂອງມັນກໍແພງ ແພງຄືມື້ນີ້. ແພັກເທົ່າໃດນົມ? ເຮົາກໍລືມແລ້ວ ນິວຊື້ມາໃຫ້. ນ້ອງນິວຊື້ມາໃຫ້ພີ່ນ້ອງເອີຍ. ໄປຖາມເບິ່ງພໍ່ຊ່າງດູ ລາວວ່າຊິເມືອນະ. ຄະແນນລາວເມືອ ຄະແນນລາວເມືອ. ເຈົ້າບໍ່ນອນນຳເຮົາບໍ່ມື້ນີ້ວ່າຊິ? ຕິດນຳພໍ່ ຕິດພໍ່ຊ່າງແລ້ວເຈົ້າ ອັນນີ້ເນາະ. ພໍ່ຊ່າງແລ້ວເຮືອນນີ້ ໂອ້ຍ ຄິດຮອດລາວແລ້ວເຈົ້າ. ແມ່ຊຸກ ຜູ້ຊ່າງຊິເມືອບໍ່? ຜູ້ຊ່າງຊິເມືອບໍ່? ເຈົ້າບໍ່ຮ່ອນຊາຍຊ່ອຍ. ເຈົ້າບໍ່ຮ່ອນຊາຍຊ່ອຍລາວວະ. ຮ່ອນຊາຍຊ່ອຍແມ່ເດີບັດນີ້ເດີ. ໄປ ເຮັດດູ. ຮະ? ວ່າບອກລູກຊາຍນີ້ເອົາເດີ. ໂອ້ ໂອ້ ຕົກໃຈເບິດ. ໂອ້ ເຮັດເປັນບໍ່? ເຮັດເປັນຢູ່ບໍ່? ເຈົ້າເຄີຍເຮັດບໍ່? ຮະ? ຍັງມ່ວນແລ້ວອັນນີ້ນະ. ອີຫຍັງນະ? ຈອກບໍ່? ເອົາ ຍັງມ່ວນແລ້ວ ເຈົ້າເຄີຍເຮັດຢູ່ບໍ່? ໂດຍ ເຄີຍເຮັດຕະຫຼອດ. ໂອ້ ເກັ່ງໄດ໋ຊັ້ນນີ້. ມັນມ່ວນແລ້ວເຮົາມາອີກ. ລະວັງມັນພົ້ງໃສ່ໜ້າເດ້. ມັນບໍ່ພົ້ງບໍ່? ບໍ່ເຫຼືອ ບໍ່ເຫຼືອ. ຫຍັບໄກໆກ່ອນຊະ. ຕອນນັ້ນກະສົ່ງມັນຢູ່ເພື່ອນຊິເບິດຕອນ. ຫຍັບກ່ອນຂ້ອຍ. ຂ້ອຍໃຊ້ເຫຼົ້າຂ້ອຍອີກ. ຈັບແໜ້ນໆເດີ. ຢູ່ໄກໆເດີຂ້ອຍ. ມາແລ້ວ ບໍ່ຕ້ອງມາ. ຢ່າພ້າວ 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 ໃສ່ພ້າວ. ລະວ່າມັນຄືກັນ. ແມ່ນແທ້ ຄົນໂນ້ນ ຄ່ອຍໆ ຄ່ອຍໆ ຄ່ອຍໆ. ຄ່ອຍເດີ. ຄ່ອຍໆໆໆ ໂອ້ໂຫ ເຮັດໃສ່ບໍ່? ສາຍຊິງ ສາຍຊິງ ມັນເຕັມໜ້າເລີຍ ຫ່ານພົງແລ້ວ ໂອ້ຍ. ເພື່ອທາງພໍ່ຊ່າງລະເມືອນີ້ກະເປັນຫຼາຍຢ່າງຢູ່ດອກ. ໂອ້ ເກັ່ງໆໆໆ. ໂອ້ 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 ເຕັມສົ່ງໝົດລະ. ໂອ້ໂຫ ໄຫວ ໄຫວເຮັດແລ້ວເຮີ້ຍ ໃຫ້ເຮັດໄປ. ເອົາໄປທຸບ ຮະ ເອົາ ເອົາ ເອົາລົດປາກ ພໍກັນ ພໍກັນ ຈົດກັນ ກວດເອົາລົດ. ພໍ ພໍ ພໍແລ້ວ ແລ້ວ. ໂອ້ ຫຍັບກ່ອນ. ເປັນເບິດເນາະ ນ້ອຍໆນີ້ກໍ ໂອ້ຍ ໂອ້ ໂຄ້ງເບິດລະ. ພໍ່ຊ່າງຖ້າເມືອນຳນ້ອງນິວເນາະ. ມີແຕ່ວ່າເຮົາຊິອອກເມືອກ່ອນແລ້ວຊະ. ໄປນ້ອງສາຍຟ້າ ລະວ່າກັບກ່ອນເດີ ບັດນີ້ເດີ. ໂດຍ ສະບາຍດີເດີ ສະບາຍດີເດີ ພໍ່ຊ່າງເດີ. ໄປ ໄປ ເອື້ອຍໄປ. ໂດຍ ສະບາຍດີ ສະບາຍດີເນາະ. ໄປ ພີ່ນ້ອງເອີຍ ໂອ້ ຄ່ຳມືດແລ້ວເນາະ ພີ່ນ້ອງເອີຍ. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ຖ້າບ່າວໄລເວົ້າອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເດີເນາະ. ສຳລັບຄລິບນີ້ ລ່ຳລາແດ່ເດີ ພີ່ນ້ອງເດີ. ສະບາຍດີ.